ກໍດຽວກັນ. ສະນັ້ນເຮົາຕ້ອງເຂົ້າໃຈວ່າຄອກແຕ່ລະຄອກມັນແມ່ນຫຍັງ. ເປັນຫຍັງຂ້າພະເຈົ້າຈັ່ງບໍ່ເອົາອ້າຍຍອດຢູ່ ຈັ່ງບໍ່ໄດ້ສົນໃຈ? ເພາະວ່າລາວຫັ້ນເຂົ້າໃຈແຕ່ເລື່ອງຊິໄປຂາຍຂອງ, ແຕ່ຂາຍຂອງຫັ້ນມັນບໍ່ແມ່ນຂາຍຂອງໃນຄອກທີ່ວາງນີ້, ບໍ່ແມ່ນ. ແລ້ວແຕ່ກູນີ້ນະ ແລ້ວກໍໄປຜິດກັນຢູ່ໃນນີ້ເອງ. ນີ້ຄືບັນຫາທີ່ເຂົາບໍ່ເອົາ. ສອງມາ ເວລາເຂົາປະຊຸມໂຕນີ້ ກູບໍ່ໄດ້ເອົາໂຕນີ້ມາເວົ້າ, ກູຈັກໃຫຍ່ກວ່ານີ້ອີກນະ. ມັນຄົນລະອັນກັນລະບາດນີ້ເນາະ. ສະນັ້ນເວລາເຂົາປະຊຸມ ເຂົາຊິປະຊຸມເລື່ອງຂອງເຈົ້າ, ເວລາເຂົາລົມເລື່ອງຂອງຄົນອື່ນ ແລ້ວກໍໄປຄຽດມັນ, ພວກເຈົ້າເຮັດບໍ່ໄດ້ ຂໍ້ນັ້ນເຈົ້າກໍບໍ່ຈຳເປັນຕ້ອງມາ ປະມານນັ້ນເດ້. ບໍ່ແລ້ວ ກູກໍຕ້ອງໃຫຍ່ແລ້ວ ຕ້ອງຍອມກູນະ. ມຶງຊິປະຊຸມສາມຕຳແໜ່ງກໍຢ່ານະ, ມຶງຕ້ອງຍອມກູ, ກູເປັນໂຕນີ້ນະ. ມັນເກີດວ່າບໍລິສັດເຂົາ ມັນເສຍລະບົບອົງກອນ, ບໍ່ຈຳເປັນຕ້ອງເອົາ. ເຂົ້າໃຈຄວາມໝາຍບໍ່? ສະນັ້ນຄອກມັນໃຫ້ເຂົ້າໃຈວ່າຄອກນັ້ນຄອກນີ້. ໂອເຄ ສະນັ້ນຊິເວົ້າໃຫ້ຟັງເລື່ອງໂຕນີ້ເດີ ນີ້ ໂຕນີ້ກ່ອນນີ້. ຄອກແລກກ່ອນ, ຄອກສອງ, ຄອກສາມ, ຄອກສີ່. ຄອກທີໜຶ່ງນີ້ ຄອກປີ 125 ມັນຈະມີຕຳແໜ່ງຂອງມັນອີກເດ້ ມັນຈະມີຕຳແໜ່ງສະມາຊິກນີ້ ມັນສະໝັກ 350,000 ຂຶ້ນໄປນີ້ເດ້ເນາະ, ໄດ້ຂອງໄປນີ້ ອັນນີ້ສະມາຊິກ. ຕຳແໜ່ງທີສອງ ນິວສະຕາ, ນິວສະຕານີ້ເຂົາຕ້ອງມີຄະແນນ 300 PV ຫຼື BV. ໄປເບິ່ງໃນຜັງ, ຄັນທີມງານໃຜມີແລ້ວ ແຈ້ງອັບໄດ້ເລີຍ, ໃບຢັ້ງຢືນຈະໄປມອບເອງ, ເຂົາຈະໄປລົງໄດ້ຈາກນີ້ໄປ. ຕຳແໜ່ງທີສາມ ຕຳແໜ່ງ VIP, VIP ແມ່ນຄົບ 500, ໃຜມີ 500 ໄປອັບຕຳແໜ່ງນີ້. ຫຼືຂ້ອຍມີແຕ່ 300 ຄະແນນ ແຕ່ວ່າຂ້ອຍມີລາຍໄດ້ 500,000 ກະເອົາຂໍ້ໃດຂໍ້ໜຶ່ງກໍໄດ້ໂຕນີ້. ບໍ່ມີ 500 ແຕ່ມີລາຍໄດ້ 500,000 ໃນຜັງ ກະສາມາດອັບ VIP ໄດ້. ຊຸບເປີ VIP ໃຫ້ມີ 1,000 ຄະແນນ ຫຼືມີລາຍໄດ້ 1 ລ້ານ ກໍໄດ້ຄືກັນ. ໄປເບິ່ງໃນຜັງ ມີ 1 ລ້ານບໍ່ນະ ກໍໄດ້ຄືກັນ. ໂອເຄບໍ່ນີ້? ຕຳແໜ່ງທີ ນີ້ເສື້ອມັນນະ, ເສື້ອນີ້ເຈົ້າໄປເຮັດໄປຂາຍເອງ ແລ້ວແຕ່ຊິຂາຍ. ເຮັດໂລດ. ເສື້ອນີ້ເຮົາເລືອກເອົາ ໃຜຢາກເຮັດທີມໃດ ທີມໜຶ່ງຢາກເຮັດເປັນຄົນເຈັດສີກໍແລ້ວແຕ່ເຮົາ. ຄວາມໝາຍນະ ເພາະວ່າໃຫ້ເຮັດໃນລະຫວ່າງເຮົາຊິຂາຍງ່າຍ ບໍ່ຕ້ອງເຮັດແຍກສີ. ບາດນີ້ເຮັດຕາມສີ ເຈັດສີນີ້ ເຮັດໄປໂລດເນາະ. ອັນນີ້ແມ່ນໂຕໂລໂກ້ນີ້ເປັນຕຳແໜ່ງຂອງເຮົາໂລດ, ເຮັດເກົ້າໄກ່ ເຮັດແກ້ວປະເສີດກໍວ່າໄປ ແລ້ວແຕ່ ເຮັດຮອບນີ້ສີນີ້ ເຮັດຮອບນີ້ສີ ແລ້ວແຕ່ ໄປຂາຍເອົາ. ເອົາເບິ່ງເດີ ໂຕນີ້ແມ່ນຢາກໃຫ້ແຈ້ງ ແຈ້ງມາ ດຽວອັບໃຫ້ ເຂົາຈະອັບໃຫ້ຫຼາຍຄົນເລີຍ. ແບບວ່າໄອນະ ມັນເໝືອນມີມືດຶງໄວ້ເດ້ ດຶງໄວ້ບໍ່ຍອມໃຫ້ໄປຈັ່ງຊີ້ນະ. ຊິໄອເພິ່ນອອກ ເພິ່ນກໍດຶງໄວ້ຈັ່ງຊີ້ນະ. ໂອ້ ໂອເຄ ເອົາ ຕຳແໜ່ງທີຫ້າ ແມ່ນຕຳແໜ່ງ Group Leader. Group Leader ນີ້ແມ່ນມີ 3,000 ຄະແນນ ຫຼືມີລາຍໄດ້ 3 ລ້ານ ກໍຍື່ນເຂົ້າມາ ຈາກແຜນ A ກໍໄດ້ ແຜນ B ກໍໄດ້ ແຕ່ບໍ່ໃຫ້ເອົາມາປະສົມກັນ A ກັບ B. ຄະແນນເໝືອນກັນ ບໍ່ສາມາດເອົາປະສົມກັນ A ກັບ B ໄດ້, ລາຍໄດ້ກໍບໍ່ປະສົມກັນ ຄົນລະອັນກັນ. ແຕ່ວ່າເຂົາເຈົ້າເລືອກແຜນ A ກໍເອົາແຜນ A ມາຕັ້ງ, ເຂົາເຈົ້າເລືອກແຜນ B ກໍເອົາແຜນ B ມາຕັ້ງ ແລ້ວແຕ່. ກໍຄືມາອັບຕຳແໜ່ງໄດ້ເລີຍ ນີ້ ເສື້ອໂຕນີ້. ຖ້າຕຳແໜ່ງທີຫົກແມ່ນ Team Leader ກໍຄືມີ 7,000 ຄະແນນ ຫຼືມີລາຍໄດ້ 7 ລ້ານ ກໍສາມາດຂຶ້ນຕຳແໜ່ງນີ້ໄດ້. ອັນຕຳແໜ່ງທີເຈັດ Supervisor ມີຄະແນນ 15,000 ຄະແນນ ຫຼືມີລາຍໄດ້ 15 ລ້ານ. ອັນນີ້ຄືແຜນປີ 125 ມັນມີເຈັດຂັ້ນນີ້ແຫຼະ. ຈະໄປລົມສະມາຊິກຢູ່ເຮືອນ ໃຫ້ເຂົາຊື້ກິນໃຊ້ ເວົ້າແຕ່ແຜນນີ້ກໍພໍ. ບໍ່ຕ້ອງໄປລາມ, ຄັນລາມແຜນອື່ນກໍບອກວ່າ ເຈົ້າແນະນຳໝູ່ນີ້ເດີ ເຈົ້າຊິໄດ້ເງິນໂຕນີ້ກໍພໍ. ບໍ່ຕ້ອງໄປເວົ້າ ໂອ້ຍ ຍາກ ຕຳແໜ່ງນັ້ນຕຳແໜ່ງ ເຂົາບໍ່ໄດ້ສົນໃຈ. ເອົາເລື່ອງເຂົາມັນຈົບ ແລ້ວກໍຄັນຊິໃຫ້ເຂົາລວມຄົນໃຫ້ ກໍບອກແຕ່ລາຍໄດ້ລວມຄົນ. ຄັນເຂົາແນະນຳມາ ເຂົາຊິໄດ້ເທົ່າໃດ, ແຜນ A ໄດ້ຈັ່ງຊີ້ເດີ, ແຜນ B ໄດ້ຈັ່ງຊີ້ ແລ້ວກໍເຮັດເງິນເຂົ້າໂລດ ແລ້ວກໍຈົບ. ຫຼັງຈາກນັ້ນເຂົາຊິຖາມຕໍ່ ຫຼືວ່າຊິຄືຊິບອກຕໍ່ຕອນເຂົາໄດ້ ຈັ່ງຄ່ອຍຕໍ່ໄປ. ຢ່າຊິໄປເວົ້າອະທິບາຍເບິດສີ່ຄອກ ໄປຮອດແຕ້ມນັ້ນ ຄອກໜຶ່ງ ຄອກສອງພຸ້ນນະ. ກໍແລ້ວປະທານເພິ່ນສອນມື້ນັ້ນເນາະ ວັນທີ 23 ເພິ່ນວ່າຊິໄປຮອດນີ້ເດີ ຄອກໜຶ່ງ ຄອກສອງ ເອົາໜັກແລ້ວ ບັດເອີ້ນເຂົ້າມາປະຊຸມລັບເບິດແຫຼະ ຄອກສີ່ ຄອກຫ້າ ບໍ່ແມ່ນວຽກເຈົ້າເດ້ ມັນວຽກບໍລິສັດເຂົາ. ເຂົາມີສອນໃຫ້ເຮົາເຂົ້າໃຈ ເຈົ້າບໍ່ເຮັດກໍໄດ້ ເຂົາບໍ່ໄດ້ວ່າຫຍັງຫັ້ນນະ ເພາະເຂົາບອກເຮົາເຂົ້າໃຈຊື່ໆເດ້. ຄືເຂົາຈະເວົ້າມື້ນີ້ ບໍ່ແມ່ນໃຫ້ເຈົ້າເຮັດເບິດສີ່ຂໍ້ເດ້. ຂໍໃຫ້ເຈົ້າເຂົ້າໃຈຊື່ໆວ່າອັນໃດເຈົ້າຄວນເຮັດ ອັນໃດບໍ່ຄວນເຮັດຊື່ໆຊັ້ນນະ. ເນາະ. ບໍ່ແມ່ນວ່າຫຼາຍໂພດ ຂ້ອຍຊິຈື່ບໍ່ ຂ້ອຍບໍ່ໃຫ້ເຈົ້າໄປຈື່ນັ້ນອີກນະ. ຂ້ອຍໃຫ້ເຈົ້າເຂົ້າໃຈວ່າ ກູຊິເຮັດຂໍ້ນີ້ ກູກໍໄປເຮັດ ແລ້ວກໍຈົບ. ແຕ່ວ່າເວລາຂໍ້ອື່ນມາ ຢ່າຊິເອົາເຈົ້າຂອງໄປປົນ ບໍ່ແມ່ນໄປຄຽດນຳເຂົາ ເຂົາເຮັດໂຕນັ້ນຄຽດ ບໍ່ຍອມກູໂຕນີ້ ບໍ່ແມ່ນ. ແຕ່ຄັນອັນນັ້ນບໍ່ຖືກລະ ຄົນລະຂໍ້ກັນ. ໂອເຄເນາະ ເຂົ້າໃຈເນາະ ເຈັດຕຳແໜ່ງເນາະ. ຂໍ້ທີສອງບັດນີ້ ຂໍ້ທີສອງເປັນ SLM. SLM ມັນກໍມີຢູ່ ໜຶ່ງ Center Leader. Center Leader ຄືຄົນທີ່ເປັນເຈົ້າຂອງສູນສິນຄ້າ 10% ນີ້. ອັນນີ້ບໍລິສັດຊິອອກປ້າຍອອກຫຍັງໃຫ້ ໄປຕິດ ຂອງແຕ້ມຕິດ ແລ້ວບໍ່ ຕິດລົງເຈົ້າ ໄປຕິດຂຶ້ນໄປ ປ້າຍນະ ຈະຖ່າຍມາໃຫ້ ນີ້ເນາະ ກໍຄືວ່າ Center Leader. ສອງ ຕຳແໜ່ງ CO. ຄັນ CO ນີ້ຕ້ອງມີຫົວໜ້າໜ່ວຍແບບນີ້ນີ້ ຫ້າຄົນຂຶ້ນໄປ. ບໍ່ ໂຄງສ້າງເຂົາເຮັດມາບໍ່ໄດ້ນະ ທີ່ສອນມາ ສອນແລ້ວບໍ່ແລ້ວ ບັດນີ້ໄປບໍ່ໄດ້ໄປເອີ້ນເຈົ້າມາຕັດສູດເລີຍ ບັດນີ້ບໍ່ມີເດ້. ເຂົາເຮັດມາໂຄງໃຫ້ເບິ່ງຊື່ໆ ເຈົ້າເຂົ້າໃຈ ເຈົ້າໄປເຮັດເອງ. ບໍ່ແມ່ນ ເອົ້າ ຕະກີ້ຄືຕັດສູດ ດຽວນີ້ຄືບໍ່ເອີ້ນກັນມາຕັດ? ຂ້ອຍຊິເອີ້ນເຈົ້າມາເຮັດອີ່ຫຍັງ? ມັນວຽກຂ້ອຍ ມັນວຽກເຈົ້າ ເຈົ້າຊິຂຶ້ນຕຳແໜ່ງຫຼືບໍ່ ເຈົ້າໄປເຮັດເອົາເອງ. ຄັນບໍ່ເຮັດກໍແລ້ວແຕ່ ເຂົາເຮັດມາເບິດແຕ່ລະຂໍ້ໃຫ້ເຈົ້າເບິ່ງ ບໍ່ເຮັດແທ້ ຄືເສື້ອມັນແຕ່ລະສີ ເຂົາບໍ່ໄດ້ເຮັດເລີຍ ເຈົ້າໄປເຮັດກັນເອງ ຫຼືບອກມາຊື່ໆ. ມັນເປັນກຸ່ມ ເຈົ້າຕ້ອງໄປສ້າງເດ້ ບໍລິສັດເຂົາເຮັດໂຄງໃຫ້ເຈົ້າແລ້ວ. ບໍ່ແມ່ນໄປນັ່ງຖ້າ ຍາມໃດປີໃດກໍນັ່ງຖ້າຄືເກົ່າ ເຈົ້າບໍ່ສຳເລັດດອກ. ເຈົ້າບໍ່ໄດ້ເຮັດອົງກອນເຈົ້າເດ້ ເຈົ້າມີແຕ່ເພິ່ງບໍລິສັດ ເຂົາບໍ່ສົນໃຈ ແລ້ວຂາຍຂອງໄດ້ກໍພໍ. ຄັນຊິເວົ້າແລ້ວນະ ເຂົາບໍ່ໄດ້ສົນໃຈ ຂາຍຂອງໄດ້ກໍຈົບ ທີ່ຈິງນະ. ແຕ່ວ່າເຂົາເຮັດໃຫ້ເຈົ້າຊື່ໆ ນີ້ເນາະ. CO ຈະຕ້ອງມີຫົວໜ້າໜ່ວຍນີ້ຫ້າຄົນ ນີ້ ປີ 125. ຕໍ່ມາ ຕຳແໜ່ງຕໍ່ມາ ຕຳແໜ່ງທີສາມ ສະຕາໜຶ່ງ ອັນນີ້ ຄັນສະຕາໜຶ່ງນີ້ແມ່ນ 300 DV EP ຄົບປຶບ ມາຍື່ນຂຶ້ນສະຕາໜຶ່ງ ຕັດສູດຟຣີ ໃຫ້ເງິນອີກ 1 ລ້ານນີ້ເດ້. ສະຕາສອງນີ້ຄົບ 700 DV ບວກ EP ໄດ້ເງິນອີກ 2 ລ້ານນີ້ເດ້. ສະຕາສາມນີ້ 1,200 DV EP ໄດ້ເງິນ 3 ລ້ານນີ້ເດ້. ມັນກໍມີເງິນນີ້ເດ້ ຕາມຕຳແໜ່ງມັນເນາະ. ຂັ້ນທີຫ້າ ຂັ້ນທີຫົກນີ້ ຕຳແໜ່ງສະຕາຂັ້ນສູງ ສະຕາສີ່ ມີຄົບ 1,800 ຮັບເງິນໄດ້ 4 ລ້ານ. ສະຕາຫ້າ ຄົບ 2,500 ຮັບເງິນອີກ 5 ລ້ານນີ້ເດ້. ຊຸບເປີສະຕາ ຄົບ 3,500 DV ບວກຂຶ້ນເລີຍເດີ ໄດ້ເງິນອີກ 10 ລ້ານ. ເຊລມາສເຕີ ຕຳແໜ່ງຜູ້ນຳຕົວນີ້ຂອງ SLM ຄົບ 5,000 DV EP ໄດ້ເງິນ 30 ລ້ານ. MD ໄດ້ເງິນຄົບ 10,000 DV EP ໄດ້ເງິນ 50 ລ້ານ ຄະແນນບວກຂຶ້ນເລີຍ. ອັນນີ້ຄືຕຳແໜ່ງ SLM ມີ 10 ຕຳແໜ່ງ. ຂໍ້ມັນນະ ພະຍາຍາມເຂົ້າໃຈຂໍ້ມັນແຕ່ລະຂໍ້ ແຕ່ລະຂໍ້ ແຕ່ລະຂໍ້. ຢ່າໄປອະທິບາຍໃຫ້ຄົນໃໝ່ຟັງ ເຂົາບໍ່ເຂົ້າໃຈເຈົ້າໄດ້ ເສຍເວລາເວົ້າຊື່ນະ ເວົ້າເລື່ອງຂອງເຂົາ ເບິ່ງວ່າເຂົາມີຂໍ້ໃດ ເວົ້າຂໍ້ນັ້ນກໍຈົບ ຖືກແລ້ວ. ໂອເຄ ບັດນີ້ເຂົ້າໃຈເນາະ. ອັນນີ້ຄືຕຳແໜ່ງ SM. ຕໍ່ມາ MM ບັດນີ້ MM ຈັ່ງມາເວົ້າເຖິງແຜນ A ນີ້. ແຜນ A ນີ້ເປີດບິນສະໝັກນີ້ຟຣີ 50 ຄະແນນກໍເປັນບ່ອນລະ. ແຕ່ວ່າຕອນຕົວສອງແມ່ນອັບພັນເລີຍ ເປັນຄາວນີ້. ຫຼັງຈາກນັ້ນແລ້ວນີ້ຄືຕຳແໜ່ງບໍລິຫານ ມັນກໍມີເງິນເດືອນນີ້ ຕຳແໜ່ງຊິນເວີສະຕາ ໂກສະຕາ ໄດມອນສະຕາ ນີ້ ພວກຂັດລວມກັນເປັນແປດນີ້. ເອົານີ້ແຕ່ຊ່ຳນີ້. ຕຳແໜ່ງແຜນ B ນີ້ ຕຳແໜ່ງຊັບໄຟ ມັນເລີ່ມທີ່ 300 100 ຄະແນນຈອມພັກຊື່ໆ ແລ້ວຕໍ່ມາປິດໄດມອນ 3,000 ຫຼືອັບ 1,000 ອັບເລີຍກໍຢ່ານະ. ມາຕໍ່ມາຕຳແໜ່ງບໍລິຫານແຜນ B ມີ 10 ຕຳແໜ່ງ ບວກເປັນ 12 ອັນນີ້ ເຫັນໄໝ ນີ້ຕຳແໜ່ງມັນ. ເຂົ້າໃຈບໍ່ເນາະ? ງ່າຍໆ ສະບາຍ ບໍ່ມີຫຍັງຍາກນີ້ ແຕ່ຄືຕາມແຜນປົກກະຕິເລີຍ. ບັດສຸດທ້າຍຈັ່ງວ່າຕຳແໜ່ງລະບົບໂຮງຮຽນ. ລະບົບໂຮງຮຽນມີສາມຕຳແໜ່ງ ມີຕຳແໜ່ງຄະນະກຳມະການບໍລິຫານ ຕ້ອງຮຽນຈົບຄອດ BDC ATP ຈັ່ງຊີ້ ສູດມ່ວງນີ້. ຕໍ່ມາຕຳແໜ່ງວິຊາການ ແລະ ອາຈານນີ້ຕ້ອງຈົບ BP Matrix BP Execution Matrix ນີ້ ຄອດເຂົາອອກມາ. ແລະ ຕຳແໜ່ງຜູ້ຈັດການສາຂາແມ່ນຂັບເຄື່ອນແຜນຫົກວົງກົມນີ້ເອງກັບອົງກອນເປັນ. ນີ້ ລະບົບມັນອອກແບບມາຄົບແຮງນະ. ເຫຼືອແຕ່ວ່າເຈົ້າຊິມາເຮັດຂໍ້ໃດ. ຄັນເຈົ້າຢາກເຕີບໂຕໃຫຍ່ ເຈົ້າເຮັດຂໍ້ນີ້ ເຈົ້າໄປເຮັດ MLM ໄລ່ລົງມາຈັ່ງຊີ້ນີ້ໄດ້ຊີ້ນະ. ເຮັດລະບົບໂຮງຮຽນກ່ອນ ຈັ່ງໄປປັ້ນ MLM ຈັ່ງໄປປັ້ນ SLM ຈັ່ງໄປປັ້ນ P125 ເຮົາຈັ່ງສຳເລັດໝັ້ນຄົງ. ບໍ່ແມ່ນວ່າຄ່ອຍໄປແຕ່ລະຂັ້ນເດ້ ເຂົ້າຊື້ກິນກ່ອນ ຫຍັບມາຈັກຄັ້ງ ສ່ວນຫຼາຍເຊົາ. ເຮົາຕ້ອງເຮັດຕົວຍາກກ່ອນ ເຮັດທຸລະກິດ ໃຫ້ເໝິດເຂົ້າໃຈເຮັດນີ້ ນີ້ ເຮັດສ້າງທີມອົງການຈັດຕັ້ງກ່ອນ. ຫຼັງຈາກນັ້ນຈະມາສ້າງທີມ MLM ຈະມາສ້າງທີມ SM ແຕ່ວ່າສ້າງນີ້ຄືສ້າງຢູ່ໃຕ້ລ່າງເຮົາ ຫຼືຫຍັບຂຶ້ນມາເປັນຂັ້ນນີ້. ຕົວຢ່າງຄືເຂົາເຈົ້າເຮັດພັດໂກລາວ ປີ 2023 ພັດໂກລາວ ເຂົາເຈົ້າເຮັດ 3NP Academy ຢ່າງດຽວເລີຍ. ສັງເກດຄືນເດີ ຍ້ອນຄືນ ຫຼັບຕາຍ້ອນຫຼັງຄືນນີ້ ເປີດບໍລິສັດມາ ຂ້ອຍເຫັນແຕ່ລະອັນ ແຕ່ລະລົງທຶນແຕ່ວ່າໜ້ອຍ ຈະເຮັດ 100 ລ້ານ ເຮັດແລ້ວກໍສ້າງສູດ ແຕ່ລະສູດ ແຕ່ລະສີ ໂອ້ ພວກແຕ່ສະໄໝໂກລເດມອນມານັ່ງຫົວຂວັນເບໂຊ ສຸດທ້າຍມັນລອດບໍ່? ລອດ ມັນບໍ່ລອດ ເພາະນັບແຕ່ປະທານມັນແລ່ນມາຂາຍຫາລູກຄ້າເບິດບໍ. ສຸດທ້າຍມາເຈັງເບິດໝົດ. ບໍ່ເຫັນບໍວ່າຜູ້ໃດເຮັດກໍຄືຂ້ອຍເຮັດໃຫ້ຄົນເຈັງ. ຂ້ອຍບໍ່ເຫັນໃຜຢູ່ ຈະເຮັດເຈົ້າເຂົາ ເຂົາເຮັດທຸລະກິດບໍ່ເປັນ. ເຈົ້າຕ້ອງມາເຮັດອົງການຈັດຕັ້ງກ່ອນໃນທີມເຈົ້າ ບໍ່ແມ່ນບໍລິສັດ. ບໍລິສັດເຂົາເປັນຄົນເຮັດ ທີມເຈົ້າ ເຈົ້າຄືບໍ່ມີ? ເຈົ້າບໍ່ທັນມີ. ເຈົ້າມີແຕ່ໄດ້ຂອງກໍແລ່ນໄປພີ້ເບິດ. ຈັກໜ້ອຍເຈົ້າກໍເລີກກ່ອນ ເຈົ້າຊິໄປຂຶ້ນຕາມນີ້ແຫຼະ ເຈົ້າເລີກໂລດ. ເຈົ້າຕ້ອງເຮັດໃຫ້ມັນຍາກ ອົງການຈັດຕັ້ງຂ້ອຍນີ້ໃຫ້ມັນແໜ້ນກ່ອນ. ປີ 2023 ຂ້າພະເຈົ້າເຮັດເຂື່ອນ 31 ນາທີອາຄາເດມີ ແຕ່ຊັ້ນໜຶ່ງ ຊັ້ນສອງ ຊັ້ນສາມ ດູເວົ້າດູວ່າ ປັ້ນອອກສູດ ລົງທຶນເອົາສູດກາເຟ ປັ້ນກັນ ບໍ່ແມ່ນຂ້ອຍເຮັດ. ບໍ່ແມ່ນວ່າກະແມ່ນລາຍຈະເປັນ ບໍ່ແມ່ນຕົວວ່າປະທານ ຂ້ອຍມີສະໝອງເຮັດທຸລະກິດຊື່ໆ. ບໍ່ເຊື່ອເຈົ້າກໍລອງໄປເຮັດເອງ ໄປເປີດຮ້ານເຮັດກໍບໍ່ເຈັງໂລດ. ປຸ໋ຍແນວມາຈັກພວງມັນກໍເຈັງແລ້ວ ມັນບໍ່ໄດ້ຂາຍແມ່ນບໍ່? ມັນບອກເລີຍວ່າ